ພີ່ນ້ອງ ຫໍບາເບວ ມາອະນຸໂມທະນາສາທຸນຳກັນເດີ ໄປທານເພິ່ນກະລະເພິ່ນໃຫ້ ເຈົ້າເອີຍເຈົ້າ ເພິ່ນກະລະເພິ່ນ ຖ້າບາດດຽວວັນນີ້ ຢູ່ໃນໂລກນີ້ນີ້ມີກີ່ພາສາ ແຕ່ລະພາສານີ້ແມ່ນໃຜປັນໃຫ້ ແລະແມ່ນໃຜໄດ້ແຕ່ງອອກມາ ຖ້າໃຄຮູ້ນີ້ຈະເລົ່າໃຫ້ຟັງ ຕາມທີ່ພະເຈົ້າໄດ້ຂຽນໄວ້ໃນປັກກະຕື່ນ ຫຼືວ່າພະຄຳພີ ຫາບາດດຽວວັນນີ້ ຢູ່ຕໍ່ມາເຈີຈາດຂອງໂນອາ ກໍມີລູກຫຼານຫຼາຍ ແລະມີພາສາດຽວ ແລ້ວເຂົາກໍໄດ້ໂຈກັນປັ້ນດິນຈີ່ ເພື່ອເອົາມາກໍ່ທາດ ໃຫ້ມັນສູງໆ ເໜືອຈົນຮອດເມືອງຟ້າ ໃຫ້ເຮົາມີຊື່ສຽງກັບກັນ ແລະຈະບໍ່ໄດ້ອອກໄປທີ່ອື່ນ ເຮົາຈະໄດ້ເຮັດເຄັ່ງກັບພະເຈົ້າ ເມື່ອພະເຈົ້າໄດ້ຮູ້ ກໍເຮັດໃຫ້ຄົນທັງຫຼາຍແຕກສາແຕກສາຍ ໃຫ້ເຂົາອູ້ບໍ່ຮູ້ກຳກັນ ໄປໂຕແຜ່ນດິນໂລກ ຫາບາດດຽວວັນນີ້ ຕັ້ງແຕ່ນັ້ນມາ ຄົນທັງຫຼາຍຈຶ່ງຮູ້ພາສາໃຜພາສາມັນ ອັນນີ້ແຫຼະພີ່ນ້ອງເອີຍ ທີ່ມາຂອງພາສາຢູ່ໃນໂລກນີ້ ບໍ່ວ່າແມ່ນຄົນປັນໃຫ້ ມັນແມ່ນພະເຈົ້າປັນໃຫ້ຄົນເຮົາ ພະເຈົ້າອົງນີ້ແມ່ນພະເຈົ້າຂອງທຸກຊົນຊາດຊົນເຜົ່າ ພະເຈົ້າຕົນນີ້ນີ້ຮູ້ຈຸພາສາ ເວລາເຮົາຈະອະທິຖານຫາ ກໍເປັນພາສາໃຜພາສາມັນນີ້ແຫຼະ ພະເຈົ້າຕົນນີ້ນີ້ບໍ່ມັກຄົນຂີ້ໂອດຂີ້ອົງ ກະທຳຕົນເປັນໃຫຍ່ ຫາບາດດຽວວັນນີ້ ພະເຈົ້າໃຄ່ໃຫ້ເຮົາຈຸຄົນ ມີຄວາມອ່ອນນ້ອມ ຈົ່ງມາເຈີໃນຄຳສັ່ງສອນ ຂອງພະເຈົ້າຕົນນີ້ແຫຼະເນີ ກໍຢ່າງນີ້ແລ້ວ. ແມ່ນອນ ເຮົາໄປລອງເລີຍເມື່ອກີ້ນະ ໄປ ໄປນຳກັນ. ເອົາ ພີ່ນ້ອງໄດ້ບຸນຫຼາຍໆນຳກັນເດີ ບຸນຮັກສາພະຄຸ້ມຄອງ ພະເຈົ້າອວຍພອນ ຊ່ວຍກັນຕິດຕາມ ໃຫ້ເປັນກຳລັງໃຈແດ່ເດີ ສາທຸ ສາທຸ ເຮັງໆ ລວຍໆ ເຮັງໆ ລວຍໆ ສະອອນແຊບເດີ ພີ່ນ້ອງເດີ.